ບົດທີ 14 ຂ້ອຍໄປຢືມປຶ້ມຢູ່ຫໍສະໝຸດ. 第14课，我去图书馆借书。句子 ປະໂຫຍກສຳຄັນ. ຂ້ອຍຈະໄປຢືມປຶ້ມຢູ່ຫໍສະໝຸດ. 我想去图书馆借书。 ຂ້ອຍຈະຢືມປຶ້ມພາສາອັງກິດຈັກສາມສີ່ຫົວ. 我想借几本英文书。 ປຶ້ມພາສາອັງກິດຢູ່ຊັ້ນສອງ, ປຶ້ມພາສາຈີນຢູ່ຊັ້ນສາມ. 英文书在二层，中文书在三层。 ເຈົ້າຊ່ວຍຂ້ອຍເອົາປຶ້ມຫົວໜຶ່ງໄປສົ່ງຄືນໄດ້ບໍ່? 你能替我还一本书吗？ ຂ້ອຍຈະໄປຢືມປຶ້ມ ໃນວົງເລັບ ພໍດີຖືໂອກາດ ຊ່ວຍເຈົ້າເອົາປຶ້ມໄປສົ່ງຄືນກໍໄດ້. 我去借书，顺便帮你还书。第二部分 ຕອນທີໜຶ່ງ 詞语 ຄຳສັບ. ໜຶ່ງ 图书馆 ຫໍສະໝຸດ. ສອງ 借 ຢືມ. ສາມ 书 ປຶ້ມ. ສີ່ 陪 ໄປເປັນໝູ່. ຫ້າ 上网 上网 ຫຼິ້ນອິນເຕີເນັດ. ຫົກ 中文 ພາສາຈີນ. ເຈັດ 英文 ພາສາອັງກິດ. ແປດ 卡 ບັດ. ເກົ້າ 办 ເຮັດ ໃນວົງເລັບ ຕາມຂັ້ນຕອນ ຫຼືວ່າຈັດການ. 10 学生证 ບັດນັກສຶກສາ ບັດນັກຮຽນ. 11 照片 ຮູບຖ່າຍ.